ຄລິບນີ້ຈະພາມາທ່ຽວຊົມບັນຍາກາດໝູ່ບ້ານຈອມດອຍອີກຄັ້ງເນາະ. ເປັນບັນຍາກາດ 4 ໂມງແລງລະ. ເປັນໝູ່ບ້ານທີ່ກວ້າງໃຫຍ່ຂະໜາດບ້ານນີ້ນະ. ເຮືອນຊານບ້ານຊ່ອງຕັ້ງຢູ່ຈອມດອຍ ແຕ່ວ່າເສັ້ນທາງລົດດີເນາະ ມາຮອດມາເຖິງສະດວກສະບາຍ ຝົນຕົກກໍມາໄດ້ເນາະ. ອັນນີ້ຈະແມ່ນເລົ້າເຂົ້າ ເຊິ່ງວ່າເປັນບ່ອນໄວ້ເຄື່ອງປູກຂອງຊາວບ້ານເນາະ ເກັບກ່ຽວເຂົ້າມາໄວ້ນີ້ ຢູ່ຈອມດອຍຟາກນີ້ເນາະ. ແລ້ວກໍມີເຮືອນຫຼັງນີ້ງາມຂະໜາດເລີຍ ເປັນເຮືອນສະໄຕໂມເດີນເນາະ ເປັນເສົາຍົກສູງ ງາມຂະໜາດເນາະ. ຄັ້ງແລກທີ່ວ່າເຫັນເຮືອນແບບສະໄຕໂມເດີນ ແຕ່ວ່າເຮັດດ້ວຍໄມ້ແປ້ນງາມແບບນີ້ເນາະ. ຟາກນີ້ກໍຈະມີເລົ້າເຂົ້າ ມີເຮືອນຄົນຢູ່ແບບກະແຈກກະຈາຍເນາະ ບໍ່ມີຫຼັກຮົ້ວຂັ້ນແດນເລີຍ ຕ່າງຈາກໃນເມືອງເນາະ. ປາໂທ້ ມຸມນີ້ງາມຂະໜາດ. ຢູ່ດ້ານລຸ່ມກໍຈະມີໝູ່ບ້ານຄົນເນາະ ແຕ່ຍັງຕິດຢູ່ຕາມສັນພູ ຕິດກັບປ່າເລີຍນະ ຕິດກັບຫ້ວຍລົງໄປເລີຍ. ໂອ້ ກະຊາວບ້ານກໍບໍ່ຢ້ານດິນສະໄລເນາະ ເວລາຝົນຕົກໜັກແບບນີ້ນະ. ໂອ້ ເຮືອນຢູ່ໄກເນາະ ຍ່າງເອົາເນາະ ບໍ່ມີທາງລົດໄປເດ້ ເພິ່ນກໍຍ່າງເອົາ ໄປໄຮ່ໄປສວນມາ. ພຸ້ນ ດ້ານເທິງເພິ່ນກໍເຫັນຊາວບ້ານຍ່າງມາເຕັມເນາະ ມີໂດຣນມາບິນເກັບພາບມຸມສູງນີ້ສວຍງາມຫຼາຍເນາະ. ແຕ່ວ່າບ່າວຫຼັງຍັງບໍ່ທັນມີເງິນຊື້ໂດຣນ ເຮັດຄອນເທັນຢູ່ດອຍມາຫຼາຍປີລະ 6-7 ປີ ແຕ່ວ່າບໍ່ໄດ້ເງິນຫຼາຍເນາະ ໄດ້ເງິນແຕ່ໜ້ອຍດຽວ ພໍແຕ່ຊື້ນ້ຳມັນລົດໄປແຕ່ລະເທື່ອນະ. ໂອ້ ລົງມາກາງບ້ານນີ້ ເຮືອນແຕ່ລະຫຼັງນີ້ເປັນເຮືອນຄືກັນໝົດເລີຍນະ. ຊາວບ້ານຢູ່ນີ້ແຕ່ງເຮືອນ ແຕ່ງແບບງ່າຍໆເນາະ ເບິ່ງຫຼັງໃດກໍຄ້າຍຄືກັນໝົດ ຄ້າຍຄືກັບເຮືອນຈັດສັນ ບ້ານຈັດສັນເລີຍນະ. ແຕ່ບັນຍາກາດນີ້ບອກເລີຍວ່າສຸດຍອດເນາະ ຄືກັບໄດ້ຍ້ອນຍຸກມາຢູ່ສະໄໝກ່ອນແນ່ນອນເນາະ ຄືກັບຍ້ອນຍຸກມາຢູ່ສະໄໝແຕ່ກີ້ດັ້ງເດີມເນາະ. ດ້ານຫຼັງເພິ່ນກໍເປັນໜ່ວຍພູໜ່ວຍຜາ ເປັນໄຮ່ເຂົ້າໄປເນາະ ສວຍງາມ. ໄປຕັກນ້ຳມາບໍ່? ບໍ່ ໄປໄຮ່. ເອີ ຊາວບ້ານໄປໄຮ່ມາເນາະ. ໂອ້ ມີຫຼາຍບ່ອນເນາະ ໄຮ່ເຂົ້ານະ. ເມື່ອກີ້ກໍໄປທາງຈອມດອຍພຸ້ນ ໄປເບິ່ງຊາວບ້ານຖາງຫຍ້າມາເນາະ. ປາໂທ້ ມຸມນີ້ແຮງງາມເນາະ ສວຍງາມຂະໜາດ. ຕອນນີ້ບ່າວຫຼັງກະຊ່ວງນີ້ຈະເດີນທາງໄປບໍ່ໄກເນາະ. ເມື່ອກີ້ຄິດວ່າຈະໄປອີກໜຶ່ງໝູ່ບ້ານຢູ່ສຸດຈອມດອຍພຸ້ນນະ ແຕ່ວ່າເຫັນຂ່າວຮາລຸນໂຊໂລແລ້ວກໍ ໂອ້ ບໍ່ຢາກໄປໄກລະ ຢ້ານນະ. ຜ່ານມາກໍເຄີຍເດີນທາງໄປໄກ ລະຫວ່າງທາງກໍມີອຸປະສັກຫຼາຍຢ່າງຢູ່ ແຕ່ວ່າບໍ່ຄ່ອຍຖ່າຍເອົາລົງເນາະ. ງາມຂະໜາດເນາະ ບ້ານຈອມດອຍນະ. ໃຜທີ່ມັກເບິ່ງທຳມະຊາດເນາະ ເຮືອນຊານບ້ານຊ່ອງ ກະຕິດຕາມຊ່ອງຊີວິດແບບລາວດັ້ງເດີມໄວ້ເດີເນາະ ບໍ່ຜິດຫວັງແນ່ນອນເນາະ. ຈະຂຶ້ນດອຍໄປເກັບພາບບັນຍາກາດໃຫ້ເບິ່ງເລື້ອຍໆເນາະ. ເປັນເຮືອນຊານບ້ານຊ່ອງຢູ່ຈອມດອຍ. ມື້ນີ້ກະຖ່າຍຄລິບໝົດມື້ກະເຈັບຄໍເນາະ. ໂອ້ ດ້ານຫຼັງໝູ່ບ້ານນີ້ງາມຂະໜາດເນາະ ວິວດ້ານຫຼັງນີ້. ຍັງເຫັນຊາວບ້ານເພິ່ນກຳລັງເສຍຫຍ້າໄຮ່ຢູ່ຕອນນີ້ນະ ໄຮ່ເຂົ້າຈອມດອຍເນາະ. ຕອນແລງແບບນີ້ກໍຈະມີສຽງມະແລງແມງໄມ້ເນາະ ຈັກກະຈັ່ນຮ້ອງ. ເບິ່ງເຮືອນຢູ່ນີ້ນີ້ ປາດ ຄັກເນາະ ຢູ່ຕາມຈອມພູ. ດຽວຈະພາຍ່າງໄປເບິ່ງເນາະ ຍ່າງທ່ຽວຊົມໄປນຳກັນ. ບ່ອນນີ້ນີ້ບ່າວຫຼັງບໍ່ໄດ້ພາມາເບິ່ງຈັກເທື່ອເດ້. ເປັນຄລິບແລກ ຄັ້ງແລກເດ້ທີ່ບ່າວຫຼັງພາມາເບິ່ງໝູ່ບ້ານບ່ອນນີ້ນະ. ງາມຂະໜາດເນາະ ເຊິ່ງວ່າຜ່ານມານີ້ກະມີແຕ່ຂີ່ລົດຜ່ານໄປຜ່ານມາເນາະ. ຕອນຢູ່ດ້ານເທິງເບິ່ງລົງມາຄືບໍ່ງາມປານໃດ ແຕ່ວ່າລົງມາລຸ່ມເກັບພາບດ້ານລຸ່ມນີ້ ໂອ້ ງາມເນາະ. ໝູ່ບ້ານແຕ່ລະບ້ານນີ້ ເວລາຂີ່ລົດຜ່ານນີ້ ບາງບ້ານເບິ່ງຄືແຕ່ບໍ່ງາມວິວນະ ແຕ່ພໍຈອດລົດລົງມາເບິ່ງດີໆ ໂອ້ ງາມເລີຍ. ໂດຍສະເພາະແມ່ນບ່ອນນີ້ເນາະ ເຮືອນເຂົາເຈົ້ານີ້ຕັ້ງຢູ່ຕາມສັນພູຈອມພູແບບນີ້ນີ້ງາມ. ອັນນີ້ກໍເປັນເຮືອນຫຼັງໜຶ່ງ ເພິ່ນມີໂຮງສີເຂົ້າເນາະ. ຖືວ່າຈະເລີນແລ້ວນະ ເພາະວ່າເສັ້ນທາງມາບ້ານນີ້ກະດີເນາະ ເສັ້ນທາງດີເນາະ ທາງລົດມາຮອດມາເຖິງ. ບາງບ້ານກະຍັງຕຳເຂົ້າໜ້ອຍໜຶ່ງ ບາງຄອບຄົວນະ ບາງຄອບຄົວກະມີໂຮງສີຂະໜາດນ້ອຍກະສະບາຍເນາະ. ແຕ່ລະຄອບຄົວກໍຈະມີຖານະທີ່ວ່າແຕກຕ່າງກັນໄປ ບໍ່ວ່າຈະຢູ່ໃນເມືອງ ຫຼືວ່າຢູ່ດອຍເນາະ. ຄົນທີ່ຊ່າງຊອກຊື້ ຊ່າງຂາຍເກັ່ງກໍຈະໄດ້ເງິນຫຼາຍເນາະ ເອົາເຄື່ອງຢູ່ດອຍໄປຂາຍໃນເມືອງ ເອົາເຄື່ອງຢູ່ໃນເມືອງມາຂາຍຢູ່ດອຍ ກໍປະມານນີ້ເນາະ. ຜູ້ຄົນທີ່ດຳລົງຊີວິດຢູ່ດອຍນີ້ ເວລາເຮົາເບິ່ງເຮືອນຊານບ້ານຊ່ອງ ເບິ່ງເຂົາເຈົ້າແຕ່ງຕົວນີ້ຄືແຕ່ທຳມະດາ ແຕ່ວ່າເຖິງວ່າຈະຢູ່ດອຍ ແຕ່ວ່າເຂົາເຈົ້າຈະມີລາຍຮັບຫຼາຍກວ່າລາຍຈ່າຍເນາະ. ລາຍຮັບກະສ່ວນຫຼາຍຈະມາຈາກການກະເສດນະ ປູກເຂົ້າ ປູກສາລີ ລ້ຽງສັດເນາະ ລ້ຽງງົວ ລ້ຽງຄວາຍ ລ້ຽງໝູ ລ້ຽງແບ້ເນາະ. ຄົນຢູ່ໃນເມືອງກໍຈະມາຊື້ເນາະ ເອົາເຄື່ອງຢູ່ໃນເມືອງມາຂາຍຢູ່ດອຍ ແລ້ວກໍຊື້ເຄື່ອງຢູ່ດອຍໄປຂາຍໃນເມືອງ. ຊາວບ້ານຊາວເມືອງກໍຈະມາຊື້ເຄື່ອງຢູ່ດອຍ. ໂອ້ ສວນນີ້ກັນ ຊາວບ້ານຍັງບໍ່ທັນມາແຕ່ໄຮ່ແຕ່ສວນເທື່ອນະ. ເປັນເຮືອນສະໄຕດັ້ງເດີມ ລ້ອມດ້ວຍຟ້າມີເຮຍເນາະ. ບ່າວຫຼັ່ງໄປດອຍແຕ່ລະເທື່ອນີ້ ຄວາມຮູ້ສຶກຈະຕ່າງຕະຫຼອດ ຄືກັບຍ້ອນຍຸກເລີຍນະ ເວລາຂຶ້ນມາດອຍນະ. ໂດຍສະເພາະແມ່ນຕອນຄ່ຳນີ້ ບັນຍາກາດຈະຕ່າງກັນເດີເນາະ. ຄົນທີ່ບໍ່ເຄີຍມາຢູ່ດອຍຕອນຄ່ຳນີ້ອາດຈະຢ້ານເດ້ ບັນຍາກາດນີ້ວັງເວງນະ. ເຢັນເນາະແຖວນີ້ນະ ເພາະວ່າຢູ່ຕິດກັບຕົ້ນໄມ້ໃຫຍ່ ຕົ້ນໄມ້ໃຫຍ່ກໍຈະລຶບແສງແດດເນາະ ບັນຍາກາດເຢັນສະບາຍເນາະ. ເຊິ່ງວ່າບ່ອນອາບນ້ຳ ບ່ອນຕັກນ້ຳນີ້ກໍຈະມີເປັນຈຸດເປັນບ່ອນ ເຊິ່ງວ່າບ່ອນນີ້ກໍ ໂອ້ ຕິດຢູ່ກັບປ່າດົງແບບນີ້ເລີຍ ຍ່າງມາໄກເນາະ. ມີຈັກບ່ອນ ບ່ອນຕັກນ້ຳນີ້ນະ? ສອງບ່ອນ. ສອງບ່ອນນະ. ນ້ຳນີ້ບໍ່ໄດ້ເສຍເງິນເຕ? ບໍ່ໄດ້ເສຍເງິນເຕ? ໃຊ້ລ້າໆເຕນ້ຳນີ້ ແມ່ນບໍ່? ເປັນນ້ຳຫ້ວຍຢູ່ຈອມດອຍພຸ້ນເນາະ ຊາວບ້ານມາໃຊ້ລ້າໆ ມາຕັກນ້ຳມາອາບ. ເອືອກໄດ້ບໍ່? ເອືອກເພື່ອນບໍ່? ເອືອກເພື່ອນ. ບາດນີ້ກໍພາມາເບິ່ງບ່ອນອັນອາບນ້ຳ ບ່ອນຕັກນ້ຳຂອງຊາວບ້ານເນາະ ຈະຢູ່ຕິດກັບປ່າແບບນີ້ ຢູ່ທ້າຍໝູ່ບ້ານເນາະ. ເຊິ່ງວ່ານ້ຳແບບນີ້ກໍຈະມີເປັນຈຸດເປັນບ່ອນໄປເນາະ ຜູ້ໃດຢູ່ໃກ້ໆກໍສະບາຍເດ້ ໂດຍສະເພາະແມ່ນເຮືອນຫຼັງນີ້ຢູ່ໃກ້ກັບນ້ຳກອກແບບນີ້ກໍສະບາຍເນາະ ບໍ່ໄດ້ຕັກ ບໍ່ໄດ້ຫາ ບໍ່ໄດ້ຍ່າງໄປໄກ. ແມ່ນໃຜທີ່ໄກກໍຈຳເປັນເນາະ ເຮືອນເຈົ້າຢູ່ໄກເນາະ ເຮືອນຢູ່ຕະເໝີະຂ້າງນະ ເຮືອນຢູ່ເທິງພຸ້ນເນາະ ພຸ້ນ ທາງລົດຢູ່ເທິງພຸ້ນເນາະ. ເບິ່ງເຮືອນກໍຈະຕິດຢູ່ຕາມປ່າດົງແບບນີ້ເລີຍ. ອັນນັ້ນຈະແມ່ນເລົ້າເຂົ້ານະ. ໂອ້ ຝົນຕົກຈັ່ງນີ້ມາແບກເອົາເຂົ້ານີ້ລຳບາກ ຢ້ານມື່ນເນາະ. ໂອ້ ນ້ຳຄືວ່າຄ່ອຍແທ້ບັດນີ້ນະ ບາດໜຶ່ງອອກຄ່ອຍ ບາດໜຶ່ງອອກແຮງເນາະ. ພຸ້ນເນາະ ບ່ອນອາບນ້ຳ ຕັກນ້ຳໄວ້ໃຊ້ ໄວ້ກິນ ໄວ້ອາບນະ ພຸ້ນ ຕິດຢູ່ປ່າພຸ້ນເນາະ ດ້ານລຸ່ມພຸ້ນເລີຍ. ເຫັນອ້າຍບ່າວນ້ອຍເພິ່ນນັ່ງຫຼິ້ນນຳໂຕໝາເພິ່ນເນາະ ຢູ່ໜ້າເຮືອນ ຢູ່ໜ້າເຮືອນຈະມີສານເນາະ. ໂອ້ ນັ່ງຊົມວິວຄັກຂະໜາດເນາະ ບັນຍາກາດນີ້. ນີ້ກໍແມ່ນຟືນເພິ່ນເກັບມາໄວ້ໃຊ້ໜຶ້ງເຂົ້າຄົວກິນເນາະ. ບັນຍາກາດຍາມແລງຢູ່ດອຍກໍຈະປະມານນີ້ເນາະ ສຽງມະແລງແມງໄມ້ຮ້ອງ ໂອ້ ໂທ້ ຄັກເນາະ. ໂອ້ ຢູ່ນີ້ແມ່ນຄອກໝູເນາະ ເພິ່ນເຮັດຄອກໝູລ້ຽງໝູຢູ່ສັນພູແບບນີ້ເລີຍ. ບ່າວຫຼັ່ງເບິ່ງແລ້ວຄິດຮອດຕອນສະໄໝຕົວເອງຍັງນ້ອຍ ສະໄໝແຕ່ກີ້ເຮືອນຊານບ້ານຂອງບ່າວຫຼັ່ງກໍຢູ່ແບບຕິດປ່າດົງຈັ່ງນີ້ເດ້ ປະມານ 20 ປີກ່ອນ 20 ປາຍປີກ່ອນຍັງນ້ອຍນະ. ບ້ານຂອງບ່າວຫຼັ່ງຫາກະຈະເລີນໄດ້ປະມານ 10 ປາຍປີເດ້ເນາະ. 10 ປາຍປີກ່ອນ ບໍ່ມີສັນຍານໂທລະສັບ ແລ້ວກໍບໍ່ມີໄຟຟ້າ ມີແຕ່ຕິດຈັກເອົາເນາະ ຊື້ນ້ຳມັນໃສ່ຈັກຕິດຈັກເອົາ ໃນການເປີດໄຟເບິ່ງເລື່ອງເບິ່ງໂທລະທັດເນາະ. ປັດຈຸບັນນີ້ກໍເລີ່ມມີສັນຍານມືຖືແລ້ວ ໜ້າເສຍດາຍທີ່ຕອນແຕ່ກີ້ເບົາຫຼັງບໍ່ໄດ້ຖ່າຍຄລິບແບບນີ້ເນາະ. ຖ້າວ່າສະໄໝແຕ່ກີ້ມີສັນຍານໂທລະສັບ ມີມືຖືຄືດຽວນີ້ນີ້ ຈະເກັບພາບບັນຍາກາດໃຫ້ເບິ່ງ ແຕ່ວ່າບໍ່ມີເນາະ. ພາມາເບິ່ງບ່ອນຕັກນ້ຳເນາະ ບ່ອນນີ້ນະ ມີເປັນຈຸດເປັນບ່ອນໄປ. ມີທໍ່ເນາະ. ເອົາ ໄປທາງໃດກໍໄດ້ ສະບາຍນະ. ມາເບິ່ງບັດນີ້ ເບິ່ງວິທີການຫາບນ້ຳເນາະ. ປົກກະຕິເຫັນແຕ່ຜູ້ຍິງນະຫາບນ້ຳນະ ອັນນີ້ເຫັນຜູ້ຊາຍບັດນີ້. ບ່າວຫຼັງລອງຫາບເທື່ອໜຶ່ງ ໂອ້ ບໍ່ເປັນ ໄປຊ້າຍໄປຂວາ ເຈີດໄປເຈີດມານະ ນ້ຳໂຫຼໝົດ. ໂອ້ ທາງມື່ນເລີຍເນາະ. ໄປຖ່າຍຄລິບກະບາງເທື່ອກະລົ້ມ. ກ່ອນຈະໄດ້ນ້ຳໄປໄວ້ໃຊ້ກໍບໍ່ແມ່ນງ່າຍເນາະ ຕ້ອງໄດ້ຫາບ. ສະໄໝແຕ່ກີ້ຕອນບ້ານຂອງບ່າວຫຼັງຍັງບໍ່ມີນ້ຳປະປາ ນ້ຳກອກ ກໍຍັງຫາບນ້ຳຄືກັນ ແຕ່ວ່າບ່າວຫຼັງບໍ່ໄດ້ໃຊ້ໄມ້ຄັນຫາບເນາະ ຈະມືຈັບຫິ້ວຍ່າງໄປ. ແຕ່ວ່າທີ່ບ້ານຂອງບ່າວຫຼັງເລີ່ມຈະເລີນໄວ ກໍຍ້ອນວ່າເປັນເສັ້ນທາງຫຼັກເນາະ ເສັ້ນທາງເມືອງ ຜ່ານເມືອງໄປຫາແຂວງແບບນີ້ນະ ກໍເລີຍວ່າຈະເລີນໄວ. ມີໄຟຟ້າ ມີສັນຍານໂທລະສັບ ມີລົດລາງພາຫະນະໄປໄດ້ສະດວກສະບາຍເນາະ. ແບ້ນີ້ຫຼາຍແທ້ຫຼາຍວ່າ ເຂົາເຈົ້າລ້ຽງແບ້ນະ. ເປັນການໃຊ້ຊີວິດແບບລຽບງ່າຍເນາະ ຢູ່ຕາມທຳມະຊາດ ຫາຢູ່ຫາກິນຕາມທຳມະຊາດເນາະ. ຫາເງິນຫາຄຳຈາກການເຮັດໄຮ່ເຮັດສວນ ມີລາຍໄດ້ຫຼາຍກວ່າລາຍຈ່າຍ ລາຍຈ່າຍຈະມີໜ້ອຍເນາະ ເພາະວ່າຊາວບ້ານຢູ່ນີ້ຈະບໍ່ຊື້ກິນ ຂອງຂອບຂອງກິນນີ້ໄປເກັບຜັກຫັກໜໍ່ ຫາຢູ່ຫາກິນຕາມທຳມະຊາດກໍໄດ້ກິນເນາະ. ປ້າ ທິວທັດທຳມະຊາດນີ້ງາມແທ້ງາມວ່າ ພຸ້ນນະ. ມະແລງແມງໄມ້ ຈັກກະຈັ່ນຮ້ອງເນາະ. ຊາວບ້ານກຳລັງມາແຕ່ໄຮ່ແຕ່ສວນ. ໂອ້ ໄປຖາງຫຍ້າມາບໍ່? ແລ້ວແລ້ວບໍ່ ຖາງຫຍ້ານະ? ໂອ້ ຍັງບໍ່ແລ້ວນະ. ໄປທຸກມື້ເດ້? ມື້ອື່ນໄປຕື່ມບໍ່? ໄປ ໂອ້. ຕອນນີ້ກັບມາລະຫວ່າງທາງເນາະ ເຫັນອີກໝູ່ບ້ານໜຶ່ງ ເຊິ່ງວ່າບ້ານນີ້ກໍເຄີຍຣີວິວໃຫ້ເບິ່ງແລ້ວເນາະ. ຕອນນີ້ກັບມາຖ່າຍໃຫ້ເບິ່ງຕື່ມ ເປັນບັນຍາກາດຕອນແລງນະ ບໍ່ແມ່ນຕອນສວຍ. ເບິ່ງຢູ່ຫຼັງຄາເຮືອນກໍຈະມີຄວັນອອກເນາະ ເລີ່ມອອກມາ. ຊາວບ້ານກຳລັງໜຶ້ງເຂົ້າຄົວກິນເນາະ ຄົວຄົບຄົວກິນ. ເປັນບ້ານນ້ອຍໆເນາະ ຢູ່ກາງປ່າແບບນີ້ ມີປະມານ 10 ປາຍຫຼັງຄາເຮືອນ. ເປັນບັນຍາກາດຍາມແລງເນາະ ປ້າໂທ້ ຄັກຂະໜາດເນາະ. ກ່ອນບ່າວຫຼັງຈະກັບບ້ານ ກ່ອນຈະລົງໄປໃນເມືອງ ມາແວະເກັບພາບບັນຍາກາດໃຫ້ເບິ່ງເນາະ. ເຊິ່ງວ່າຂຶ້ນມາດອຍແຕ່ລະເທື່ອ ບັນຍາກາດຕອນເຊົ້າ ຕອນສວຍ ຕອນແລງນີ້ ຈະບໍ່ຄືກັນນະ ຈະຕ່າງກັນເນາະ. ບັນຍາກາດຕອນເຊົ້າ ຊາວບ້ານກໍຈະຕື່ນແຕ່ເຊົ້າ ຕຽມເຄື່ອງຕຽມຂອງ ຟ້າວໄປເຮັດວຽກເຮັດການເນາະ. ທາງໄຮ່ທາງສວນກໍຄືກັບຄົນໃນເມືອງເນາະ ຕອນເຊົ້າກໍຮີບຟ້າວຕື່ນເຊົ້າເນາະ ເຊັກລົດເຊັກລາງ ເຕີມນ້ຳມູກນ້ຳມັນ ຕຽມເຄື່ອງຕຽມຂອງເອກະສານ ໄປຫ້ອງການເນາະ ເຮັດວຽກຫ້ອງການ. ຕັດພາບມາທີ່ທາງດອຍ ເພິ່ນກໍຈະຕຽມເຄື່ອງຕຽມຂອງເນາະ ຕຽມພ້າຕຽມມີດໄປເຮັດໄຮ່ເຮັດສວນ ຖາງຫຍ້າເນາະ ກໍປະມານນີ້ເນາະ. ການໃຊ້ຊີວິດກໍຈະແຕກຕ່າງກັນຫຼາຍເນາະ. ເນາະ ມາຮອດນີ້ກໍຂໍຂອບໃຈພໍ່ແມ່ພີ່ນ້ອງທີ່ວ່າມາເບິ່ງມາຊົມຄລິບຂອງບ່າວຫຼັງເນາະ ຊ່ອງຊີວິດແບບລາວດັ້ງເດີມ ນຳສະເໜີວິດີໂອກ່ຽວກັບການຖ່າຍຄອນເທັນຢູ່ດອຍ ທຳມະຊາດຢູ່ດອຍ ວິຖີຊີວິດຢູ່ດອຍເນາະ. ໃຜທີ່ມາເບິ່ງຕັ້ງແຕ່ຕົ້ນຈົນຈົບຄລິບ ຫຼືວ່າເບິ່ງຄລິບຂອງບ່າວຫຼັງ ກົດໄລຄລິບຂອງບ່າວຫຼັງຕະຫຼອດ ກໍຖືວ່າເປັນສະປອນເຊີໃຫຍ່ເດ້ ໃນການສະໜັບສະໜູນການຖ່າຍຄອນເທັນຂອງບ່າວຫຼັງເນາະ. ອັນນີ້ກໍແມ່ນເບື້ອງຫຼັງເນາະ ການຖ່າຍຄອນເທັນແຕ່ລະເທື່ອເນາະ. ຕອນຄ່ຳຕອນມືດ ກ່ອນຈະຄ່ຳຈະມືດແບບນີ້ ບ່າວຫຼັງກໍຕ້ອງຮີບຟ້າວກັບບ້ານເນາະ ຂີ່ລົດຈັກແບບນີ້ ເດີນທາງຄົນດຽວ ໄປໃຕ້ໄປເໜືອ ໄປຄົນດຽວຕະຫຼອດ. ກໍປະມານນີ້ເນາະ ການຖ່າຍຄອນເທັນຂອງບ່າວຫຼັງຈະບໍ່ຢູ່ຄ່ຳຢູ່ມືດ ເພາະວ່າເສັ້ນທາງໄກເນາະ ບ່າວຫຼັງຂີ່ລົດຈັກລັດເລາະໄປຕາມປ່າດົງແບບນີ້ນະ ຈົນວ່າຂ້າມເມືອງຂ້າມແຂວງເນາະ ໄປນະ ບໍ່ແມ່ນເລື່ອງງ່າຍເນາະ ກ່ອນຈະໄດ້ຄລິບໜຶ່ງມາໃຫ້ FC ທຸກຄົນໄດ້ເບິ່ງໄດ້ຊົມນະ. ເອົາ ມາວັນນີ້ບ່າວຫຼັງກໍໄດ້ຂໍອະນຸຍາດຈົບຄລິບພຽງເທົ່ານີ້ກ່ອນເນາະ ເພາະວ່າມືດຄ່ຳແລ້ວ ຈະໄດ້ຟ້າວກັບເຮືອນ. ເອົາໄວ້ເຈີກັນໃໝ່ຄລິບຕໍ່ໄປເດີ.